ສະບາຍດີທຸກຄົນ, ມື້ນີ້ກໍມາພົບກັບຊ່ອງສາວຂັນຄືເກົ່າຄືເດີມ. ມື້ນີ້ສາວຂັນມີເມນູວ່າຊິຜັດໄກ່ເຊີເດວກັບຜັກກະຫຼ່ຳ. ກ່ອນອື່ນໝົດເຮົາກະເອົານ້ຳມັນລົງ ແລ້ວເຮົາກະມາໂຄ່ຊີ້ນໄກ່ໃຫ້ມັນສຸກ, ແລ້ວຫຼັງຈາກສຸກແລ້ວເຮົາກະເອົາຜັກກະຫຼ່ຳລົງໄປ. ເອົາຜັກກະຫຼ່ຳລົງໄປແລ້ວ ໂຄເລ່ ໂຄເລ່ໃຫ້ມັນໂທ ໃຫ້ມັນນັ້ນ ໂຄເລ່ໄປໂຄເລ່ມາ ມັນກະແຫ້ງ. ຕໍ່ມາປຸງລົດ ເອົານ້ຳຕານລົງ ເກືອ ແປ້ງນົວ ຂາໜໍ່. ໂຕທີ່ຂາດບໍ່ໄດ້ກໍຄືນ້ຳມັນຫອຍເນາະ, ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ, ຖ້າໃສ່ຫຼາຍເກີນໄປມັນກໍເຄັມ. ຫຼັງຈາກໃສ່ແລ້ວແລ້ວ ສາວຂັນກໍມາໂຄເລ່ ໂຄເລ່ໃຫ້ມັນເຮົາດຽວ. ສາວຂັນກະໂຄເລ່ໄປໂຄເລ່ມາ ກໍຄ້າງໄວ້ມີດົນປານເລີຍຊຸມເຈົ້າ. ຖ້າເຮົາໄວ້ດົນ ຜັກມັນຍຸບ ມັນຊິມີແຊບເນາະ. ເຮົາໂຄລົນໄປໂຄລົນມາ ແລ້ວກໍການພໍດີ ແລ້ວກໍເອົາໝາກເຜັດຜົງລົງ. ໝາກເຜັດຜົງລົງ ໂຄເລ່ ໂຄເລ່ ແລ້ວກໍແປວ່າຈົບເປັນທີ່ຮຽບຮ້ອຍການທີ່ໂຄ່ຊີ້ນສາວຂັນ. ຫຼັງຈາກໂຄ່ຊີ້ນແລ້ວ ສາວຂັນກໍມາຕັກເຂົ້າເຈົ້າໃສ່ຈານ ເພື່ອສາວຂັນຊິລາດໜ້າເລີຍ. ເອົາສ່ຳນີ້ກໍພໍ ເຂົ້າກໍມີເອົາຫຼາຍ ດຽວຈະກິນມີໝົດ. ຕັກເຂົ້າແລ້ວ ແລ້ວກໍມາເອົາໂຄ່ລາດເລີຍ ເຂົາເອີ້ນວ່າເຂົ້າລາດໜ້າ. ມັນຈຶ່ງມີເປິງຈານ ມັນຈຶ່ງມີເປິງຖ້ວຍ ເຮົາກໍຕັກໃສ່ດຽວ ຄຸກໆ ກິນເລີຍແບບງ່າຍໆ ສະບາຍ ສະບາຍ. ຫຼັງຈາກຕັກໃສ່ຈານແລ້ວແລ້ວ ລາດໜ້າແລ້ວແລ້ວ ກໍຕັດພາບມາທີ່ກິນເລີຍ. ມາພີ່ນ້ອງ ມາກິນເຂົ້ານຳດຽວກັບສາວຂັນ. ມື້ນີ້ກິນຜັດໄກ່ໃສ່ຜັກກະຫຼ່ຳ ແລ້ວກໍໃສ່ຊອດຫອຍຫຼາຍໆ ແຊບຊຸມເຈົ້າ. ຜັກກະຫຼ່ຳກໍຊິກອບໆ ເຮັດເອງແຊບເອງ. ຄັນເຮົາເຮັດດ້ວຍສີມືເຮົາເອງ ມີແຊບກໍວ່າແຊບ ແມ່ນບໍ່ຊຸມເຈົ້າ? ຄັນວ່າຊື້ໝູ່ນີ້ຄືມີຈານກໍເຄັມ ມີເຄັມກໍ